ບໍ່ເຫັນນຳເດ້ ເນາະ ຂ້ອຍເຈົ້າຂອງເຮືອນ. ຄືມື້ນີ້ກະຊິມອບເງິນໃຫ້ທາງຊ່າງເພິ່ນມື້ນີ້ເນາະ. ໂດຍ. ກໍຄືໜ້າຈະແລ້ວມື້ນີ້ເນາະຊ່າງເນາະ. ແມ່ນໆ ມື້ນີ້. ແຕ່ວ່າຄ່າປະຕູນັ້ນຈະໃຫ້ເພິ່ນທີຫຼັງພີ່ນ້ອງ ເພາະວ່າເພິ່ນກະ ເພິ່ນຈະວ່າງມື້ໃດເກາະ? ວັນທີ 11. 11 ໃກ້ຊິຮອດປີໃໝ່. ແມ່ນ. ເພາະວ່າລາວກະວຽກຫຼາຍ ລາວກໍຊິໄປເຮັດທາງພຸ້ນກ່ອນແມ່ນບໍ່? ແມ່ນໆ. ເພາະວ່າທີມວຽກຫຼາຍເດ້. ຄ່າຊ່າງກໍຄື 3 ລ້ານພີ່ນ້ອງເອີຍ ສະເພາະພາກສ່ວນໂຕທີ່ວ່າອັນກໍ່ນີ້ແຫຼະ ຄ່າໃສ່ປະຕູກໍຕ່າງຫາກອີກ. ຫາມອບໃຫ້ເພິ່ນລຸງນ້ອຍ 3 ລ້ານ. ລຸງນ້ອຍໃຫ້ 3 ລ້ານເດີນີ້ເດີ ນັບເບິ່ງເດີ ນັບເບິ່ງຄືນໃໝ່ເດີ ນັບເບິ່ງກ່ອນ ນັບເທື່ອລະແໜບ. ຂ້ອຍນັບມັນຄົບແລ້ວ 3 ລ້ານເຕັມແລ້ວ. ນັບເບິ່ງກ່ອນ. ນັບເທື່ອລະແໜບ ຈະກະປົງໄວ້ກ່ອນ ໂຕໜຶ່ງກໍມັນຍາກ. ດີໃຈນຳແຫຼະລຸງນ້ອຍກະ. ໂດຍ. ຄົບບໍ່? ຄົບເນາະ. ຄົບແລ້ວ. ຂອບໃຈເພິ່ນແດ່ ຂອບໃຈຜູ້ໃຫຍ່ເພິ່ນແດ່. ຂອບໃຈເດີ. ແມ່ເພິ່ນຢູ່ເມືອງນອກ. ຢູ່ເມືອງນອກ. ໂດຍ. ຢູ່ດີມີແຮງ. ໝົດທຸກໝົດໂສກໝົດໂລກໝົດໄພແລ້ວປີໃໝ່. ແມ່ນ. ໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ໂດຍ. ຢູ່ດີມີແຮງ. ສະບາຍດີພໍ່ແມ່ພີ່ນ້ອງ ຕອນເຊົ້າເນາະພີ່ນ້ອງເນາະ ເວລາ 9 ໂມງ 10 ໂມງນີ້ແຫຼະທ່ານຜູ້ຊົມ. ມື້ນີ້ກໍເຂົ້າມາແຕ່ເຊົ້ານີ້ທ່ານຜູ້ຊົມເນາະ ກໍຄືເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງແຫຼະເນາະ ວ່າກໍ່ຮອດໃສແລ້ວພີ່ນ້ອງເອີຍ. ມື້ນີ້ກໍຄືຊິແລ້ວແຫຼະເນາະທ່ານຜູ້ຊົມເນາະ ພໍດີມີແຕ່ກໍ່ໂຕອັນເທິງມັນຫັ້ນແຫຼະ ໂຕເມື່ອວານນີ້ແຫຼະ. ເມື່ອວານນີ້ເພິ່ນແກະຄານເລີຍເດ້ ເທພື້ນແລ້ວພີ່ນ້ອງ. ໂດຍ. ຖອດແບບຮຽບຮ້ອຍ. ໂອ້ ຄັກອີ່ຫຼີບາດນີ້ເນາະ. ໂຕ ພີ່ແກະແລ້ວພີ່ນ້ອງ. ໂອ້ ຊ່າງມາຜູ້ດຽວບໍ່ມື້ນີ້ເນາະ? ເຈ້ໄປທາງໃດເດ້? ສະບາຍດີລຸງນ້ອຍ. ມາຜູ້ດຽວນີ້ເພິ່ນ ສະບາຍດີຊ່າງ. ເພິ່ນຖືກກະນັ້ນ ຖືກຈັງຫັນ. ເພິ່ນມາຜູ້ດຽວມື້ນີ້ ເພິ່ນຖືກຈັງຫັນ. ໂອ້ ເພິ່ນຈັງຫັນເພນແລ້ວພຸ້ນແຫຼະ. ຈັງຫັນເພນແລ້ວກໍມາຕິ? ເພິ່ນຈັ່ງຊິມາ. ຈັງຫັນເພນ. ໄວເນາະ. ຄ່ຳມາຄູ່ມື້ນີ້ກໍໄດ້ໄປຄ່ຳແລ້ວວານເຊົ້ານີ້. ໄປຄ່ຳອີກຈັງເພນ. ກິນເຂົ້າເຊົ້າແລ້ວບໍ່ນີ້? ກິນແລ້ວ. ກິນແລ້ວ. ຕົວສອງເທື່ອນະ. ມື້ອື່ນກໍເອົາໄປໃຫ້ໜ່ວຍໃໝ່ບາດນີ້. ໂດຍ. ຄືວ່າໜ່ວຍໃໝ່ຄ່ຳ. ຮອດເທິງພຸ້ນແຫຼະ. ມາແຕ່ຈັກໂມງນີ້ຮະ? ມາ 7 ໂມງປາຍ. 7 ໂມງປາຍ. ບລັອກພໍບໍ່ ບລັອກ? ບລັອກຍັງ 25 ກ້ອນ. 25 ກ້ອນຕິ? ສະບາຍດີ ໂອເຄ. ໂດຍ. ປາໂມກ ສະບາຍດີ FC. ກິນເຂົ້າແລ້ວບໍ່ເຈົ້ານະ? ກິນແລ້ວ. ຍຳຫຍັງ? ກິນໜັງ. ຮະ? ກິນໜັງ. ກິນໜັງ. ໂອ້ ຍຳໄດ້ຢູ່ບໍ່? ຄ້ຽວແຫ້ນເອົາຢູ່ຫັ້ນບໍ່ໄດ້ກໍ ແຫ້ນມັນຈົນເປື່ອຍໝົດແລ້ວ. ດີໜັງເຄັມບໍ່ໃຫ້ຊ່າງກິນນະ? ມັນບໍ່ມີແນວຊື້ໜັງເຄັມແລ້ວ ມັນໝົດອັນໃບເດີນທາງ. ບໍ່ ໝົດໃບເດີນທາງ. ຊື້ໜັງເຄັມມາຊື້ເພິ່ນກິນ ເພິ່ນກໍບໍ່ກິນຊ້ຳນະ. ຊື້ໜັງເຄັມມາໃຫ້ຜູ້ເຖົ້າກິນ ກິນບໍ່ໄດ້ ຕ້ອງແນວມັນຫຍາບ. ໂຢ ອັນນັ້ນກໍມັນບໍ່ໄດ້ອັນ 5,000 10,000 ຊື້ເອົາໜັງ ໄດ້ແຕ່ໜັງນີ້ແຫຼະ. ຊື້ເຄັມມາໃຫ້ຜູ້ເຖົ້າກິນ ໂດຍ ແນວມັນຫຍາບ ກິນບໍ່ໄດ້. ແລະມັນຈັ່ງບໍ່ເປືອງອາຫານ ຄ້ຽວຢູ່ຫັ້ນແຫຼະ ຂະຫຍັກຂະຫຍັງຫັ້ນແຫຼະ. ກິນແຕ່ໄຂ່ຫຼາຍແລ້ວບໍ່ໄດ້ເນາະ. ໄຂ່ຢູ່ ມີກໍມີຢູ່ເພິ່ນ. ແຫ້ງແລ້ວບໍ່ນີ້ ຊ່າງທາງໃນນີ້? ເຂົ້າໄປແລ້ວ ແຫ້ງເລີຍເດ້. ແຫ້ງເລີຍຕິ? ໄດ້ມາກໍນອນເລີຍ ແຂງເລີຍ. ຕະ ເຈ້ໃຫຍ່ຂຶ້ນບໍ່ນີ້? ມັນເຢັນເດ້. ເພິ່ນມານອນກ່ອນແຫຼະເນາະ. ມັນເຢັນ. ໂອ້ ຕົວຜູ້ ນຶກວ່າຕົວແມ່ເດີ ນຶກວ່າເຈ້ໃຫຍ່ພຸ້ນນະ. ມັນສຳຫຼວດເລີຍ ເຢັນຄັກວ່າ. ແມວເຮົາມາແຕ່ໃນເມືອງແລ້ວ. ກວ້າງເຕີບໃດນີ້ ກໍ່ແລ້ວລະກວ້າງເຕີບເນາະ. ຕະກີ້ມັນມີໄມ້ ມັນອັນແບບນັ້ນເດ້ ມັນລະອອກກວ້າງ ວ່າຄັກອີ່ຫຼີພີ່ນ້ອງເອີຍ. ະຕູໃບ 200,000 ບໍ່ ເຈົ້າວ່ານະ ເຂົາໃສ່ໃຫ້ນະ 200,000 200,000 ບາດລະ 200,000 ຕິ ບາດລະ 200,000 ເອີ ພໍດີ 600,000 ບາດນີ້ນະເນາະ ແມ່ນ ເຫັນໄດ້ ເຂົາມີປະຕູໃສ່ເດ້ ຫຍິບກະສອບແລ້ວປິດ ເອີ ກະສອບໃສ່ມັນຈະເຢັນດີ ແຕ່ນ້ອຍເອົາມາອີກ ຕັກໃຫ້ລາວ ໂດຍ ຕ້ອງມີຕຽງໄວ້ແຫຼະ ນອນນະ ຄັນບໍ່ມີຕຽງນັ້ນເປັນຈັ່ງໃດ? ບໍ່ມີຕຽງເຮົາມານອນ ປົກກະຕິບໍ່? ມັນດູດເດ້ ເອີ ມັນບໍ່ຄືມີກະໂຫຼເດ້ ມັນເຮັດໃຫ້ເຮົາເພຍ ເຮັດໃຫ້ເຮົາສຸຂະພາບເຮົານີ້ແຫຼະ ມັນອ່ອນມັນເພຍ ເອີ ຄືເຕັກປາໂມະເຈົ້າ ເອົາຕຽງເດີ ເຂົ້າໄປໃສ່ເດີ ເຂົ້າມາຊິນອນ ເວລາເຮົານອນນະ ເຮົາໄປປູສາດນອນໂລດໄປແລ້ວ ໂດຍ ເອົາແນວດິນມັນດູດເຮົານີ້ ແມ່ນ ດິນມັນດູດ ຕຽງນີ້ແຫຼະເຂົາເອົາໄປ ເອົາເຂົ້າໄປສອງອັນນັ້ນແຫຼະ ນອນຄວງແລ້ວ ເພາະອັນດຽວກໍໄດ້ ບິດບໍ່? ຕົກຕຽງຕົກຕາງແຮງນະ ປາໂມະບໍ່ເຄີຍນອນຕຽງ ຜູ້ຊະນະໄດ້ຊະນະສອງເທື່ອນະ ບໍ່ ຊະນະກໍມີ ບໍ່ໄດ້ ບໍ່ເຄີຍນອນຊະນະກໍບໍ່ໄດ້ບໍ່ ຊະນະກໍມີສອງເທື່ອ ໄດ້ບໍ່ເພິ່ນວ່າ ຈູບຄືເກົ່າເນາະ ປູສາດປູຫຍັງໃຫ້ເທື່ອ ໃຜເປີດເພງລະບັດ ອັນນີ້ເຮືອນຫຼັງນີ້ແຫຼະ ເອີ ໝົດຄືນຈົນແຈ້ງແລ້ວຕິລະ ປາຕີ້ບໍ່? ບໍ່ຮູ້ນຳເຂົາແຫຼະ ວັນທິດເດ້ ຄົນລາຊະການ ນີ້ເປັນຫ້ອງໂຖງ ເບິ່ງວ່າມັນຕັດສຽງລົບກວນ ເພງຊິເຂົ້າ ເປີດເພງປາຕີ້ ເຕັ້ນ ເຕັ້ນ ປາໂມະເຕັ້ນ ລຸກເຕັ້ນໂລດ ມັນຈັ່ງອັນນັ້ນ ອອກກຳລັງກາຍ ປິດອັນນີ້ໄດ້ໝົດນີ້ເນາະ. ນີ້ກໍເອີ້ນບລັອກແກ້ວ ນີ້ ລາຍດຽວກັນເຮືອນເຮົາແຫຼະນີ້ ລາຍຈອກນ້ຳ ຈອກນ້ຳເຮຍ. ເອົາໂຕນີ້ເຂົ້າບໍ່? ເອີ ໂຕນ້ອຍເຂົ້າຫຼືໂຕໃຫຍ່? ໂຕເກົ່ານີ້ກວ່າ ໂຕເກົ່ານີ້ແຫຼະ ເຂົ້າທາງໃນນະ ຊິ ອັນນີ້ບໍ່ເຂົ້ານະ ພໍແລ້ວ ເອົາແປ້ນລົງກ່ອນ ເອີ ແປ້ນເຮົາໃສ່ໄປສັນ ຈັກກ້ອນເທົ່າໃດເນາະ ບລັອກເນາະນີ້ເນາະ ເອົາເນາະ ກ້ອນໜຶ່ງ 4,800 ເກືອບ 5,000 ດ້ານໜ້ອຍຊິເຂົາກໍຊິມາສົ່ງບໍ່ແຫຼະ? ສົ່ງເນາະ ໜ້ອຍໜຶ່ງກໍສົ່ງເນາະ ເຂົາ ລູກຄ້າເຂົາເນາະ ຮ້ານນີ້ເດ້ວ່າ ຮ້ານບໍ່ ເຈົ້າໄປຊື້ ເອົາໄປຊື້ນີ້ກໍມາສົ່ງຫັ້ນແຫຼະ ເອີ ມາສົ່ງ ເຈົ້າໄປຊື້ເຫຼັກນີ້ເດ້ ມາສົ່ງເນາະ ຮ້ານເຈົ້ານີ້ ເຂົາກໍຈະໄດ້ລູກຄ້າຫຼາຍເທື່ອເບາະ ຫຼືວ່າມັນໜ້ອຍ ຍັງບໍ່ຄຸ້ມຄ່ານ້ຳມັນ. ໂອ້ຍ ເຂົາຊິລົດໄຟຟ້າເຂົ້າມາສົ່ງໝົດແລ້ວ ລົດນ້ອຍເຂົາ ເອີ ແລ່ນໄປສົ່ງແດ່ຄາວດຽວ ເອີ ມື້ໜ້າກະຊິມາອຸດໜູນຊ່ອຍ ເຮົາກໍເວົ້າໄປແລ້ວ ໃສ່ທາງໃນ ນີ້ໆ ທາງນີ້ຊິຂຶ້ນໄປຮີດ ເອີ ຈະບອກວ່າເຮືອນບ່ອນນີ້ນະ ບ່ອນເຮືອນນັ້ນນະ ບ່າວນ້ອຍນີ້ ໂດຍ ເຂົາກໍມາສົ່ງ ເຮືອນຜູ້ບ່າວນ້ອຍເນາະ ເຮືອນບ່າວນ້ອຍ ອັນຜູ້ເພິ່ນ ອັນເຄີຍໄປດິນຫັ້ນດິນນີ້ແຫຼະ ເຂົາຮູ້ຈັກຢູ່ດອກ ມາສະຕັອບນີ້ ໂອ້ຍ ເອີ ແຕ່ລູກບໍ່ໄດ້ມາບໍ່ວານ? ໄປແລ້ວ ເປັນຫຍັງຄືບໍ່ມາ? ເອີ ອາຍບໍ່? ຮະ? ວັນຈັນ ວັນ ຈັນ ມື້ອື່ນນອນແຫຼະ. ບໍ່ ບໍ່ຕ້ອງຊ້ອນກັນ ເຮີ້ຍ ຮະ? ບໍ່ ບໍ່ ນີ້ນະ ຊ້ອນກັນບໍ່? ເອີ ຊ້ອນ ຊ້ອນ ໂອ້ ເພງມັນເລີຍເນາະ ບໍ່ໄດ້ເຕັ້ນບໍ່? ປີໃໝ່ເຕັ້ນແລ້ວເດີ ຈັ່ງແຂງແຮງ. ມີເພງຟັງບັດນີ້ກໍມ່ວນແຫຼະເນາະ ເຮັດວຽກ. ບໍ່ມ່ວນແລ້ວ ເມື່ອຍນະ. ຮະ? ເມື່ອຍ. ເມື່ອຍ ເປັນໄດ້ວ່າເມື່ອຍ? ເມື່ອຍ. ເອົ້າ ຈັ່ງວ່າແທ້. ເມື່ອຍ ມັນຫຼັກໄລ່ເພງນີ້. ບໍ່ ມັກເພງວ່າໄດ້ຊະ? ເພງແບບເບົາໆຫັ້ນແຫຼະ ເຢັນໆ ເບົາໆ ເພງລູກທຸ່ງລູກຫຍັງຊີ້ນະ. ເອີ ຄັນເດັດມານີ້ນະ ບໍ່ຄ່ອຍມັກປານໃດຕິ. ເອີ ກໍເພງຝຣັ່ງ ມັກເພງຝຣັ່ງສາກົນ ນາ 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 ນັ້ນບໍ່? ເພງສາກົນຝຣັ່ງດັງຟັງໄດ້ນະ. ເພງອັນໃດ? ໄມເຄິນແຫຼະ ທະລອນ ທະລັອກ ໄມເຄິນ ແຈັກສັນນະ? ບໍ່ ໄມເຄິນຕົວໃໝ່. ບໍ່ ໄມເຄິນສີ່ຄົນ. ເອີ ມ່ວນເພງ ຂ້ອຍຟັງຕ່າງໝູ່ ເພງສາກົນ ຝຣັ່ງ ອັງກິດ ພຸ້ນກໍຟັງ. ເຈົ້າກໍຟັງອອກຢູ່ບໍ່? ຟັງຕົວໄດ້ກໍໄດ້ ຕົວບໍ່ໄດ້ກໍບໍ່ໄດ້. ເອີ ກະຖາມລູກແລ້ວ ອັນນີ້ເຂົາວ່າແນວໃດ ຕົວນີ້ເຂົາກໍບອກ ໄດ້ຢູ່ໜ້ອຍໜຶ່ງ. ລຳຕັງຫວາຍຂ້ອຍມັກ. ບໍ່ ລຳໄທ ມັກ ມັກແບບນັ້ນເນາະ. ເຖົ້າແລ້ວເດ້ ກັບລຳເລື່ອງ. ຢາກນອນແລ້ວ ບໍ່ໄດ້ນອນບໍ່ຄືນ? ໂອ້ຍ ມັນຮ້ອນ ເຈົ້າກໍລຸກມາຈອບນຳມື້ນີ້ນຳມື້ນັ້ນແລ້ວແຫຼະ ຈອບເບິ່ງ. ຢ່າງຄົນລັກເດ້. ຢ່າງເຂົາລັກປູນ ຢ້ານ ອັນນີ້ເອົາຂຶ້ນເທິງເຮືອນ ອັນນີ້ເອົາລົງມາໃໝ່ອີກ. ບໍ່ແກ້ວນີ້. ເອີ ຕັ້ງໄວ້ນີ້ກໍໄດ້ ໄວ້ເສົາໄວ້ນີ້. ບໍ່ ຢ່າງເຂົາລັກ ເຊື່ອງໄວ້ເຈຈາຫຍັງກັນແລ້ວແຫຼະ ບໍ່ມີໃຜກ້າເຂົ້າມາດອກ. ໄມ້ແລ້ວແຫຼະເຮີ້ຍ ໄມ້ຈຸບວົງກົບ ແລ້ວກໍເຂົ້າມາລັກນີ້ ກວ່າ 50 ລ້ານບໍ່ໄດ້ ຕິດຄຸກຕິດຊີວິດໂລດແຫຼະ ຈັບໂລດແຫຼະ. ສົມມຸດວ່າເຂົາລັກໄວ້ຫັ້ນເດ້. ເອີ ໂທຫາເບີເຂດ ເບີໃນບ້ານກໍມີນະກ່ອນນີ້. ເອີ ເຂົາບໍ່ວຽກເຂົາບໍ່ໂທ. ເອີ ແຕ່ຂະໜາດເຂົາເຫັນແສງໄຟກໍຢາກໂທຫາເຂົາ ກໍຢ້ານເຂົາບໍ່ເຊື່ອ ຢ່າ. ວ່າແສງໄຟກໍເບິ່ງກ່ອນ ລາງເທື່ອເຂົາຄ້ານເຂົາເຍືອງ ຊິໂທເຂົ້າມາ ມັນກໍບໍ່ນັ້ນແຫຼະເນາະ. ມັນກໍເສຍເວລາຫັ້ນແຫຼະ. ບໍ່ນະ ລຸກຢູ່ບ່ອນເກົ່າ ວາບໆ ວາບໆ ເນາະ ເນາະ. ຢູ່ໃສ? ສີຫຍັງ ສີຂາວ? ບໍ່ແລ້ວ ໄຟແດງຄືເຮົາຈູດບັ້ງໄຟ ບໍ່ ບໍ່ ບໍ່. ເອີ ຝົນຕົກລິນກໍໄດ້ ໃຜມາດັງໄຟຢູ່ຕົວເອງ. ເອີ ເອີ ເວົ້າ ອັດປະຕູ ຂ້ອຍກໍຢ້ານ. ໄກອີ່ຫຼີບໍ່? ນີ້ໃນຜ້າຄົວນີ້ ຫຼັກນີ້ ແຈນີ້. ເອີຍ ສວນເຂົານະ. ນີ້ ເຈົ້າກໍຈູດຕໍ່ໄປຈ້ະ. ບໍ່ ບໍ່ຕໍ່. ເອີ ໄປບອກເຂົາມອດລົງບໍ່ ຫຼືວ່າມັນດັງ? ບໍ່ ຢ່າດອກ ຢ່າເຂົາ ເຮົາກົດນີ້ແຫຼະ ມັນບໍ່ໄດ້ເຂົ້າ ເຮົາກົດສຽງລົບກວນ ຕັດສຽງລົບກວນ. ບໍ່ໄດ້ຜັນຫຍັງບໍ່ຄືນນີ້? ຜັນໄດ້ເຄື່ອງເກົ່າລຸງນ້ອຍ. ເອົ້າ ຊ່າງວ່າແທ້. ຜັນໄດ້ເຄື່ອງເກົ່າເຄື່ອງໃໝ່ ເສື້ອຜ້ານັ້ນແຫຼະ. ເປັນເສື້ອຜ້າ. ເອີ ເຕັມກະເປົາ ຂ້ອຍກໍພັບເອົາ ພັບເອົາ ເຕັມເອົາ. ມາແຕ່ທາງໃດ? ຈັກແຫຼະ ເຂົາໃຫ້ນະ ເຄື່ອງເກົ່າ ເຄື່ອງໃໝ່ນີ້ຫຼາຍໃດ໋. ເອີ ເອີ ດີໃຈແລ້ວຕົວເອງກະ. ບໍ່ ເອີ ເຄື່ອງມີແຕ່ເຄື່ອງຢ່າງດຽວ. ມືເຊົາຄັນແຫຼະ? ຄັນມື້ວານ ມື້ເຊົ້ານີ້ກໍຄັນໜ້ອຍໜຶ່ງ. ບໍ່ ຄັນໜ້ອຍໜຶ່ງ. ຄັນໜ້ອຍໜຶ່ງ. ດຽວນີ້ເຊົາແລ້ວນີ້ຕິ? ເຊົາແລ້ວ. ເອີ ມັນຖືກປູນແລ້ວມັນເຊົາ. ແຕ່ວ່າຊິມີແນວໄດ້ບໍ່ຈັກ. ເອີ ຄັນໜ້ອຍໜຶ່ງ ມື້ເຊົ້ານີ້ແຍດໆ ຢູ່. ເອີ ຍ່າງໄປຊື້ອັນໜັງເຂັມມາແລ້ວ ວ່າຊື້ນ້ຳກ້ອນ ບໍ່ມີເງິນຊື້ແລ້ວ. ເອີ ຍ່າງມາແລ້ວລະ. ໂດຍ ຄັນວ່າໄດ້ເຄື່ອງເກົ່າ ມັນຊິໄດ້ຂອງໃໝ່ແລ້ວ ໄດ້ສາວໃໝ່ຢູ່ຈ້ະ. ເອີ ເຄື່ອງເກົ່າເຄື່ອງໃໝ່ຫຼາຍເດ້ວ່າຊີ້. ເອີ ມີເສື້ອໂຕໃຫຍ່ໆ ເສື້ອນະ. ຜັນເຄື່ອງເກົ່າແລ້ວຊິໄດ້ຂອງໃໝ່. ຊິໂຊກບໍ່ ຫຼືວ່າຊິໄດ້ຫຍັງແຫຼະ. ເອີ ຄັນຜັນໄດ້ເກີບໄດ້ສະແອວແຫຼະ ໄດ້ເງິນ. ເອີ ເອີ ຂ້ອຍຜັນແຕ່ເກົ່າ. ຄັນຜັນເສື້ອຜ້າມານີ້ເດ້ຊະ ຈັກແລ້ວເນາະ. ຊິໄດ້ຫຍັງນະ? ບໍ່ເຄີຍຜັນ. ຜູ້ເກົ່າເພິ່ນຊິຊ່ອຍບໍ່ ກໍບໍ່ຮູ້ຈັກແຫຼະເນາະ. ໄດ້ຂອງເກົ່າຂອງແກ່ບໍ່? ເອີ ເພິ່ນບອກເລກບໍ່ຈັກ? ຄັນເຫັນໄຟ ຜັນເຫັນໄຟເຫັນຟືນບໍ່ດີ. ຄັນຜັນເຫັນໄຟໄໝ້ໄຟຫຍັງບໍ່ ລົມແຮງບໍ່ດີເດ້ປະເທດເອີຍ. ໄປກໍຕ້ອງເຈັບຕ້ອງບາດ. ເພິ່ນເວົ້າແນວນັ້ນ. ໂດຍ ເບິ່ງຫ້ອງນ້ອຍໆ ແຕ່ວ່າເຂົ້າໄປຂ້າງໃນແລ້ວກວ້າງເລີຍ. ບອກປະມານຕອນທ່ຽງເດີ ເພິ່ນວ່າເດີ. ບ່າຍ 1. ເອີ ພໍດີ ພໍດີເນາະ ຕອນບ່າຍ 1 ພໍດີພັກທ່ຽງເລີຍເນາະ. ອັນນີ້ເວັ້ນຊ່ອງວ່າງໃສ່ບລັອກແກ້ວບໍ່? ເອົາ ພໍດີບໍ່ ຈະຫານໝ່ອງແຫຼະ ແບບຕັ້ງສະດຽງເອົານະ. ແມ່ນ. ຄັນໃສ່ສີ່ອັນພໍດີສຸດອັນນີ້ເນາະ ສຸດອັນນີ້ເຈນີ້ ແຕ່ວ່າງົບເຮົາບໍ່ພໍ ເອົາຊຸດນີ້ກໍພໍແຫຼະ. ເພາະມັນບໍ່ມືດເດ້. ກຳລັງສັ່ງບລັອກມາພີ່ນ້ອງ ບລັອກບໍ່ພໍ 25 ກ້ອນວ່າຊັ້ນ ປະມານຕອນບ່າຍ. ເອີ ຄັນປູນກ້ອນນີ້ລະໄດ້ຮ້ອນເນາະ. ມັນເປັນຂີ້ຫີນເດ້. ເອົາແນວກິນມາໃຫ້ກ່ອນ ລືມຊື້ອັນນັ້ນມາໃຫ້ທາງຊ່າງເພິ່ນພີ່ນ້ອງ ເອັມຮ້ອຍ ລືມຄັກລືມແນ່ເລີຍ. ຊື້ກ້ອຍເນື້ອເນາະ. 55 ພັນ ແລ້ວເຂົ້າໂພດ ນີ້ ເມຍລາວບໍ່ມາຊ້ຳບັດນີ້ ນີ້ເປັນອັນນີ້ ເປັນບານພັບ ກອນໄລ່ເຂົ້າປະຕູ. ເອົາ ຂອບໃຈບ່າວເທ່. ໂດຍ ກັບເຂົ້າກັບປາ ກັບເຂົ້າ ເມຍກິນໄດ້ບໍ່ນີ້? ເອົາ ໄດ້ແລ້ວເນາະ ເຊີນ ກິນໄດ້ເບິດປີເບິດຊາດ. ເອົາ ຂອບໃຈ ຂອບໃຈ ຂອບໃຈບ່າວເທ່ເອີຍ. ລາບກັບ ອາໂກຍ ເມື່ອຍເດ້ລຸງນ້ອຍນີ້ກະ ອົດທົນລຸງນ້ອຍ ອົດທົນເດີ. ເອີ ພໍ່ກັບລຸງນ້ອຍອົດທົນນີ້ແຫຼະ FC ທຸກຄົນເອີຍ. ໂດຍ ເອີ ພະຍາວານພັດທະຍາ ລຸງນ້ອຍອົດທົນ ເກີດຊາດໜ້າລຸງນ້ອຍຈະເປັນເທວະດາ. ດຽວຊາດໜ້າເກີດເປັນໝາ ຈະເກີດເປັນເທວະດາບໍ່? ເອີ ຈະເກີດ ບໍ່ ຈະເປັນເທວະດານະ. ບໍ່ ຟ້າຝົນກໍບໍ່ຕົກ ຝົນບໍ່ຕົກນະ. ເອີ ຜູ້ເຮັດໄຮ່ເຮັດນານະ. ໂດຍ ລຸງນ້ອຍກໍເວົ້າຢອກຊື່ໆ ເຂົາກໍຊື້ອັນນີ້ມາ ອຸປະກອນ. ເອີ ອຸປະກອນ ກິນຕະຫຼອດຊີວິດເລີຍອັນນີ້ເນາະ ຕະຫຼອດຊີວິດເລີຍ. ເຊັ່ນລູກເຊັ່ນຫຼານຕົວນີ້ເນາະ. ເບິ່ງ ເຊັກເບິ່ງເນາະວ່າມັນຄົບບໍ່. ໂດຍ ຈັບມາ ຈັບມາ ຈະຄົບຢູ່ບໍ່? ເລີຍຊື້ມາໄວ້ໃຫ້ເພິ່ນເລີຍພີ່ນ້ອງເອີຍ. ມາແລ້ວຂອງກິນກໍລາບກໍມີ ຕົ້ມກໍມີ. ເອີ ອຸປະກອນ ປ້າ ຂອງແທ້ເນາະ ຂອງແທ້ເນາະ. ແມ່ນ ມີແຕ່ຂອງ ໂອ້ຍ ຄັກເລີຍ ເດີ ເດີ ນີ້ເດີ ນີ້ ເອົາ ເບິ່ງເດີ. ນີ້ກໍເສົາ ເອີ ຍີ່ປຸ່ນ ນີ້ ອຸປະກອນມັນ ນີ້ ບໍ່ຄົບຊ້ຳເນາະ. ຮະ? ບໍ່ຄົບໂຕຂອງຢ້ຽມຫັ້ນຫວາ ບານພັບອັນນີ້ລືມ. ໄປເອົາແລ້ວ ບໍ່ຄົບ ນີ້ ຂອງຢ້ຽມ ນີ້ ຕົວນີ້ຂອງຢ້ຽມນີ້ສອງອັນເນາະ. ອັນນີ້ໃນຮ່ອງນີ້ ນີ້ ຢ່າງລະ ອັນນີ້ ຕົວນີ້ປະຕູໃຫຍ່ເນາະ. ປະຕູໃຫຍ່ ນີ້ເປັນປະຕູມັນ ນີ້ ໂຕຂອງຢ້ຽມມັນບໍ່ມີອັນນີ້. ເອີ ນັ້ນແຫຼະ ລືມ ເພາະວ່າຢູ່ ລືມ ມັນບໍ່ເຂົ້າສະໜຽງໄດ້ແບບນີ້. ເປັນຂອງໄທເດ້ ນີ້ ໂລຫະປະສົມສັງກະສີ ນີ້ ເປັນຂອງດີ ນີ້ກໍລັອກອັນນີ້ ປະຕູ ເຄື່ອງມາແລ້ວ ແຕ່ວ່າບໍ່ມີປະຕູບາດ. ອັນນີ້ລະ ເພິ່ນພັບຕົວນ້ອຍບໍ່ໄດ້ຊ້ຳ. ເອີ ອັນນີ້ປະຕູໃຫຍ່. ພໍດີເບິດ 236,000 ບາດນີ້. ມີແຕ່ໄປຊື້ຕົວນີ້ແຫຼະ ຕົວປະຕູນ້ອຍນີ້ແຫຼະມາໄວ້ ເຮັດຈັ່ງໃດ ດູ ເກັບໄວ້. ດີໃຈຢູ່ບໍ່? ດີໃຈແຫຼະ ດີໃຈ ເມື່ອຫາຍໃຈ ຂໍໂທດ ຈັກເມື່ອຍ ເຮັດວຽກແລ້ວມັນຮ້ອນເດ້. ໄດ້ສ້າງສະລີ ກິນໄວ້ ປັນກິນ ຮັກຍັງບໍ່ໄດ້ໃສ່ແຕ່ນ້ຳກ້ອນ ແລ້ວມັນບໍ່ມີນ້ຳກ້ອນ ມີນ້ຳກ້ອນ. ຢາກເຂົ້າແລ້ວບໍ່? ຫາກະ 10 ໂມງເນາະ. 11 ໂມງ ຂ້ອຍຫາເພິ່ນແລ້ວ ແລ້ວຍັງບໍ່ກິນ. ຫາຢູ່ ນາງເຂັມກັບແຈ່ວ. ນີ້ຊື້ຢູ່ນີ້ນະ ຕົ້ມກັບລາບ ຈັ່ງໃຫ້ລາວເຂົ້າກະໜຶ້ງຫຼາຍເຕີບຢູ່. ເມຍລາວບໍ່ມາມື້ນີ້ ບໍ່ໄດ້ກິນຊ້ຳ. ສາມຄົນກໍໄປແລ້ວ ໄປວັດແລ້ວ. ແລ້ວແຕ່ເຂົາໄປຫຍັງ ມາແລ້ວ ມາຂໍບຸນຂອບຄຸນບໍ່? ເອົາ ຂອບບຸນຂອບຄຸນແຫຼະເນາະ. ຈັ່ງໃດມັນຂາດປະຕູ ປະຕູຍັງບໍ່ມາ. ມີແຕ່ງົບຊື້ອຸປະກອນບາດ. ກິນໃຫ້ບໍ່ ອັດສະລີນີ້ ເພິ່ນຊື້ມາແຕ່ຕອນນີ້ ກິນໂລດ ກິນໂລດ ເຈົ້າກໍພັກຜ່ອນແດ່ ເຈົ້າ ຂ້ອຍຍັງ ເຮົາກໍໄດ້ສາມຄູ່ ພໍດີລາວ ອັນນີ້ຫາມອບນີ້ກ່ອນ. ບລັອກນະສັ່ງມາແລ້ວ ປະມານ 1 ໂມງເພິ່ນວ່າ. ໂດຍ 1 ໂມງຈັ່ງຊິມາສົ່ງ ພໍດີແລ້ວ ເຈົ້າກໍພັກທ່ຽງກິນເຂົ້າ ກໍອັນນີ້ກໍພໍດີເນາະ ກິນເຂົ້າກິນນ້ຳ ເຂົາມາສົ່ງພໍດີ. ຊື້ໃສ່ທີລະເລັກທີລະໜ້ອຍຫັ້ນແຫຼະ ມັນກະຄ່ອຍຈຸເອງມັນ. ປະຕູກໍແພງຢູ່ເດ້ ຖືກເລກພຸ້ນແຫຼະເນາະ. ໃສ່ປາໂມດເນາະ ເອີ້ນລາວມາດູ ມານັ່ງພີ້ດູ. ມາກິນແມ່ສາລີນີ້ເຮີ້ຍ ເອົາ ເອົາມານັ່ງພີ້ກ່ອນນີ້ ໄດ້ອຸປະກອນໄລ່ປະຕູນີ້ໄດ້ແລ້ວ. ກິນຕະຫຼອດຊີວິດນີ້ວ່າເທ່ ຕະຫຼອດຊີວິດ. ເພິ່ນວ່າເຈົ້າມານັ່ງພີ້ ຈະອັນນີ້ກໍ ໂອ້ຍ ມາເດັກນ້ອຍຜູ້ດຽວນີ້ ຍາກເດ້. ກິນແມ່ນຫຍັງບໍ່ ສາລີບໍ່ຢາກບໍ່? ຂ້ອຍກໍເບິ່ງເອົາບຸນນີ້ແຫຼະ ເຫັນໄດ໋. ໂອ້ເນາະ ເມຍເຈົ້າຂອງບໍ່ເບິ່ງເຮັດໄດ້ ເບິ່ງເອົາກັນນີ້ແຫຼະ ເຮັດໄດ້ ສູ້ມານຳກັນ ຈັກປີຈັກຊາດແລ້ວ ຊິໄປຖິ້ມບໍ່ວ່າ. ຫາທຸກຫາຍາກ ຫາເຂດ ຫາໜໍ່ເມາະໜໍ່ໄມ້ ລ້ຽງລູກຈົນໃຫຍ່ ໄປຫາແຖວໜ້າບ້ານໂຄກ ມັນຈະຄ່ອຍໄປຫາ ໄກເດ້ ຫາໜໍ່ໄມ້ ຢູ່ບ້ານພີນຕະກີ້. ພາວກິນ ເພິ່ນຍັງຖ່າຍຢູ່. ກິນແລ້ວ ກິນຊະ ເອົາກິນຊະ. ລອງຂ້ຽວລົດເດີ ຂະໜາດນາງເຂັມຍັງຫຍ້ຳໄດ້ຕິ. ແຕ່ກີ້ອອກໄປຫາໜໍ່ໄມ້ ແຕ່ຂ້ອຍໄປຫາພຸ້ນເດ້ ແຖວອັນຄຳກະແສນ ແຖວຫ້ວຍຊາຍ. ໂດຍ ໜໍ່ໄມ້ໄດ້ນະ. ເອົາມາໃຫ້ຊ່າງອີກແດ່ ດີ ອັນນີ້ລາວເອົາ ລາວເອົາກ່ອນ. ນີ້ ເຈົ້າໄດ້ບໍ່ກິນບໍ່ຕິ? ຮະ? ບໍ່ ກິນໝົດແລ້ວ. ເປັນຫຍັງອັນນີ້ເປີໆຢູ່? ເອົ້າ ມັນຈະຫົວເພິ່ນພໍດີແຫຼະ ຈັກຈັ່ງໃດ. ດີໃຈໄດ້ອຸປະກອນບໍ່? ດີໃຈໝົດແຫຼະ ດີໃຈໄດ້ກິນລາບເດ້. ໂອ້ຍ ບໍ່ໄດ້ກິນ ໄດ້ກິນລາບແຕ່ດົນເລີຍ ບໍ່ໄດ້ກິນເຖິງເລີຍຕິ. ຍາມກ່ຽວເຂົ້າກໍກິນ ດົນໆກິນເທື່ອໜຶ່ງ ຍາມກ່ຽວເຂົ້າກໍ ໂດຍ ບໍ່ໄດ້ຊື້ຄູ່ມື້ໄດ໋ ລາງເທື່ອກໍກິນອ້ອມກິນແກງໄດ້ວ່າຊີ້ເອີຍ. ບໍ່ໄດ້ກິນໄດ້ລາບຄືໝູ່ ຄືໝູ່ມື້ບໍ່. ອັນນີ້ແຫຼະ ຄັນວ່າພັນໄດ້ສົ່ງເສື້ອເກົ່ານະ ໄດ້ນີ້ແຫຼະ ເອົາຢູ່ ຊິໄດ້ຂອງໃໝ່ວ່າຢູ່. ຄັນພັນແຫຼະ. ຮະ? ແຊບຢູ່ຕິ. ປ້າຈັ່ງຊີ້ ໄປຂຸດຈະລໍ ໄດ້ກົບ ໄດ້ 5 ໂຕ 10 ໂຕເລີຍ. ຂຸດກົບຢູ່ບ້ານພີນ ປ້າຈະລໍໄດ້ 100 200. ດົກກ້າກະຈົນໄດ້ມາຈ້າງຄົນດຳນາ ຂ້ອຍເປັນໄອ້ລົດແດ່ ນາກໍຊິມາໃຫ້ຕະກີ້. ເພິ່ນດົກກ້າເກັ່ງເດ້. ສອງມັດ 500 ບໍ່ເທົ່າໃດເລີຍເຮີ້ຍ. ໄປຊື້ເຖິງ ແຕ່ກີ້ເນາະ ແມ່ນ ມັດເທົ່າໃດ ມັດ 500 ໄປຈັກດົກກ້າຕະກີ້. 500 ໄດ້ 200,000 ຕົວນີ້ຫ້າຄຳ. ໂດຍ ມັນເປັນແບບນີ້ ເຮັດຫຍັງກໍບໍ່ໄດ້. ດີ ຍັງອີກສີ່ອັນເນາະ ອັນບານພັບອັນນັ້ນເນາະ ປະຕູໂຮງຮຽນ. ແມ່ນບໍ່? ແປດລະວ່າ ແປດອັນເນາະ ປະຕູສີ່ບານກໍແປດອັນ. ສາມຢ່າງນັ້ນແຫຼະ ແປດ. ວ່າຢູ່ວ່າກໍລືມຫຍັງນີ້ ຄົບ. ຖາມເພິ່ນ ເບິ່ງແດ່ ບໍ່ຄົບດອກ ເບິ່ງແດ່ ມັນບໍ່ຄົບບານພັບປະຕູ ບໍ່ພັບປະຕູຢ້ຽມ. ຕົວໃຫຍ່ນີ້ຄົບແລ້ວ ຕົວໃຫຍ່ ໃສ່ສາມອັນເນາະ. ແມ່ນ. ໂດຍ ມີແຕ່ບານພັບຂອງຢ້ຽມ ມີແຕ່ບານພັບຂອງຢ້ຽມ. ແມ່ນ. ຄົບເນາະ ຄົບບໍ່? ອັນນີ້ກໍບໍ່ພໍອີກ. ເອົາເລີຍ ອີກສອງອັນເນາະ. ອີກສອງອັນ. ໄວ້ກ່ອນ ກັບບານພັບມັນນັ້ນແຫຼະ. ໄວ້ກ່ອນນີ້ຟອງໜຶ່ງ. ບໍ່ພໍອີກບໍ່ນີ້ກະ? ຟອງໜຶ່ງ ຕົວນີ້ຟອງໜຶ່ງ ພໍ ໃສ່ກ່ອນ ພໍ ພໍ ບໍ່ມີແຕ່ຕົວນີ້ ກັບບານພັບ ກັບບານພັບໜ້າຕ່າງເນາະ. ບັດອັນນັ້ນພໍແລ້ວບໍ່ ອັນ ຕົວນີ້ແລ້ວກ່ອນພໍແລ້ວ ກັບອັນນັ້ນເກາະນະ ພໍແລ້ວເນາະ. ເຮີ້ຍ ຕົ້ມນົກມະເຂືອ ເຈົ້າຄືບໍ່ຕັກເສີໄວ້ ເປັນຄູ່ເດ້. ນີ້ ຂາຍແຕ່ຕົວນີ້ກັບ ຫາຂອງກິນໃຫ້ເພິ່ນໄດ້ຈັກໜ້ອຍ. ໂດຍ ບານພັບນີ້ ໂດຍ ກໍຄືມື້ນີ້ເນາະ ກະໄດ້ສັ່ງປະຕູໃຫ້ເດີ. ໂດຍ ໄດ້ຄົບແລ້ວປະຕູນະ. ໂດຍ ປະມານບ່າຍໂມງເພິ່ນຊິມາສົ່ງໃຫ້. ໂດຍ 50 ເດີ ອັນບານປະຕູນັ້ນ 50 ຄູນແມັດ. ບໍ່ ປະຕູໂປ່ງຢ້ຽມນັ້ນ. ມັນຊິມີຫຼາຍແບບແຫຼະ ຈັກໜ້ອຍເຂົາເອົານະ ແມັດ 20 ຄູນນັ້ນ 50 ເນາະ. ມີແຕ່ບອກວ່າ ໂຕອັນຄວາມສູງມັນນະ ແມັດໜຶ່ງກວ້າງ 50 ແລ້ວທາງເຂົ້ານີ້ 80 ຄູນ 2 ແມັດ. 80 ໂດຍ ດຽວເຮົາຊິໂທບອກເຂົາໃໝ່. ແລ້ວເຂົາຈັດ ໂດຍ ເຂົາຈັດມາມັນຊິໃຫຍ່ ມັນຊິເສຍເວລາເນາະ. ແມ່ນ. ຄືຕອນບ່າຍເພິ່ນຊິມາສົ່ງໃຫ້ນະ ປະຕູໂປ່ງຢ້ຽມນະ ອັນນັ້ນປະຕູອັນພວກນີ້ແຫຼະ. ໂດຍ ຈະຄົບຊຸດເລີຍຫັ້ນແຫຼະ. ຕອນແລກວ່າຊິຖ້າຖ່າຍເຂົາເຈົ້າເອົາມາໂລດ ເຂົາວ່າຕອນບ່າຍກັບເຮົາພາໄປວຽກເດ້ ກໍເລີຍຊິແຈ້ງເລີຍ. ໂດຍ ພໍດີເລີຍໃຫ້ຊ່າງໃສ່ໃຫ້ເລີຍ. ໂດຍ ດີໃຈຢູ່ບໍ່ນີ້? ຄືໜ້າງົງເລີຍເດ. ດີໃຈຫັ້ນແຫຼະ ຟັງເຈົ້າເວົ້າເດ້. ງົງເດ້ຊິດອກເນາະ. ບໍ່ ດີໃຈ. ມື້ນີ້ກໍຖືວ່າໄດ້ຄົບແລ້ວບາດ. ໂດຍ ເພິ່ນກໍໄດ້ຊ່ອຍ ແລ້ວກໍຊິຊ່ອຍໃຫ້ມັນແລ້ວເລີຍຊະເພິ່ນວ່າ ແລ້ວກໍປີໃໝ່ກໍຂຶ້ນຢູ່. ເຂົ້າໃຈແລ້ວບໍ່? ເຂົ້າໃຈ. ເອົາ ບາດນີ້ອວຍພອນອວຍໄຊໃຫ້ທັງແມ່ເພິ່ນຜູ້ເກົ່າຫັ້ນແຫຼະ ຜູ້ເພິ່ນນີ້ແຫຼະ. ຂອບບຸນຂອບຄຸນເດີແມ່ເດີ ດີໃຈຫຼາຍ ໄດ້ຄົບໝົດແລ້ວ ກະຊ່າງເພິ່ນມາເຮັດກະຊິແລ້ວມື້ນີ້ແຫຼະ. ຂໍໃຫ້ແມ່ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ສົມດັ່ງໃຈເດີແມ່ເດີ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປີໃໝ່ນີ້ເດີນທາງປອດໄພ ຂຶ້ນເໜືອລົງໃຕ້ກໍໃຫ້ປອດໄພ ໃຫ້ກວ້າງໃຫ້ຂວາງໄປເລື້ອຍໆ ແມ່ເອີຍ. ສາທຸ ໝັ້ນຍືນ ໂດຍ ສຸຂະພາບເຂັ້ມແຂງ. ອາຍະເພິ່ນເທົ່ານີ້ ອາຍະ ອາຍະ ແລ້ວລາວເຖິງວ່າອາຍະ. ເວົ້ານະແມ່ ແມ່ກະ ເອົ້າ ຂອບໃຈແມ່ເພິ່ນຫັ້ນນະ. ຂ້ອຍກໍຂອບໃຈ ດີໃຈ ຈັ່ງເວົ້າໄປ ຊ່ຳເດັກນ້ອຍເກີດໃໝ່ກໍເມື່ອຍແລ້ວ. ບໍ່ເວົ້າບໍ່ໄດ້ຫຼາຍ. ຫາ ດີໃຈເດີແມ່ເດີ ອາຍຸໝັ້ນຍືນ ສຸຂະພາບເຂັ້ມແຂງ ກິນຢ່າບົກ ຈົກຢ່າລົງ ເງິນກະຮ້ອຍເທົ່າພັນເທົ່າກະກັບໄປຫາແມ່ຄືເກົ່າ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປີໃໝ່ໃຫ້ໂຊກໃຫ້ແຕ່ໂຊກແຕ່ລາບ ນອນຫຼັບໃຫ້ໝື່ນ ຕື່ນໃຫ້ໄດ້ເງິນແສນ ກໍເວົ້າໄປ. ຂ້ອຍກໍລືມເວົ້າແລ້ວ ຕົວນີ້ກໍຢ່າແລ້ວ. ໂດຍ ບໍ່ເປັນເວົ້າເລີຍ ເລົ່າຈັກໄດ້ ຂ້ອຍກໍເມື່ອຍເດ້. ບໍ່ເປັນເວົ້າ ເວົ້າ ເວົ້າແນວອື່ນນັ້ນໄດ້ ແບບໄຮ້ສາລະໄດ້ຢູ່ ກັບເອື້ອຍເພິ່ນນັ້ນ. ໂອ້ ຊ່ຳອັນຍາຄູແລະທຽນເຂົ້າ ຍໍເຂົ້າໃຫ້ເພິ່ນ ກໍເພິ່ນມາກໍຂ້ອຍກໍເຮັດ ຂ້ອຍອົດເອົາບໍ່ເທເອີຍ. ນີ້ແຫຼະ ຄັນໄດ້ເຄື່ອງເກົ່າກໍຊິໄດ້ເຄື່ອງໃໝ່ເອົາ. ໄດ້ອັນນີ້ເນາະ ກໍໄດ້ອັນນີ້ເນາະ ພັດໄດ້ເຄື່ອງເກົ່າເຕັມກະເປົາເດ້. ໂດຍ ເສື້ອພັບພັບເອົານີ້. ພໍດີແລ້ວ ຊ່າງເພິ່ນໃສ່ໃຫ້ເລີຍ ຕໍ່ແລ້ວ ພໍນີ້ກໍຕໍ່ປະຕູຢ້ຽມເລີຍບັດ. ໄດ້ສອງເດ້ງໄດ້ອັນ ຫົວໜ້າ ອັນແອດເອີຍເຈົ້າ. ແມ່ນ. ລ້າງແດ່ເດີປີໃໝ່ ລ້າງອັນລຸງນ້ອຍແດ່ເດີ. ລ້າງເຮືອນນີ້ແຫຼະ. ແຕ່ເຈົ້າກະເບິ່ງເອົາ ເຮົາກະບໍ່ໄດ້ຢູ່ໄດ້ມື້ນີ້. ໂດຍ ຊິເມືອບ້ານມື້ນີ້ ເພາະວ່າມີວຽກແດ່. ພຸ້ນແຫຼະ ຖ້າມື້ອື່ນພຸ້ນແຫຼະຊິມາ. ໂດຍ ໂດຍ ມາຈ່າຍເງິນຊ່າງອີ່ຫຍັງນີ້ແຫຼະ. ເອົາ ສະບາດນີ້ຊິໄດ້ກັບແລ້ວບັດນີ້ເດີ. ສະບາຍດີ FC ເພິ່ນແດ່. ອັນ ບ່າວເທບເປັນສະພານຄຸນກໍຄືກັນ ໃຫ້ກໍສຸຂະພາບເຂັ້ມແຂງ ປີໃໝ່ໃຫ້ໝັ້ນໃຫ້ຍືນ ໂດຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີບ່າວເທບເດີ ໃຫ້ກວ້າງໃຫ້ຂວາງ ເບິ່ງລຸງນ້ອຍນີ້ແຫຼະ ອັນໃດຜິດອັນໃດຖືກກໍຂໍໂທດຂໍອະໄພເດີບ່າວເທບເດີ ຮັກແພງຄືເກົ່າຫັ້ນແຫຼະ ເດີນທາງປອດໄພ ໄປທາງໃດ ທາງເໜືອທາງໃຕ້ກໍໃຫ້ຢູ່ດີມີແຮງ ສາທຸ ໃຫ້ໄດ້ໂຊກໄດ້ລາບເດີບ່າວເທບເດີ ໂດຍ ເຮັດນຳເດ້ ຂ້ອຍເຈົ້າຂອງເຮືອນ ຄືມື້ນີ້ກະຊິມອບເງິນໃຫ້ທາງຊ່າງເພິ່ນມື້ນີ້ເນາະ ໂດຍ ກໍຄືໜ້າຈະແລ້ວມື້ນີ້ເນາະຊ່າງເນາະ ແມ່ນໆ ມື້ນີ້ ແຕ່ວ່າຄ່າປະຕູນັ້ນຈະໃຫ້ເພິ່ນທີຫຼັງພີ່ນ້ອງ ເພາະວ່າເພິ່ນກະ ເພິ່ນຈະວ່າງມື້ໃດເກາະ ວັນທີ 11 11 ໃກ້ຊິຮອດປີໃໝ່ ແມ່ນ ເພາະວ່າລາວກະວຽກຫຼາຍ ລາວກໍຊິໄປເຮັດທາງພຸ້ນກ່ອນແມ່ນບໍ່? ແມ່ນໆ ເພາະທີມວຽກຫຼາຍເດ້ ຄ່າຊ່າງກໍຄື 3 ລ້ານພີ່ນ້ອງເອີຍ ສະເພາະພາກສ່ວນໂຕທີ່ວ່າອັນກໍ່ນີ້ແຫຼະ ຄ່າໃສ່ປະຕູກໍຕ່າງຫາກອີກ ຫາມອບໃຫ້ເພິ່ນລຸງນ້ອຍ 3 ລ້ານ ລຸງນ້ອຍໃຫ້ 3 ລ້ານເດີນີ້ເດີ ນັບເບິ່ງເດີ ນັບເບິ່ງຄືນໃໝ່ເດີ ນັບເບິ່ງກ່ອນ ນັບເທື່ອລະແໜບ ຂ້ອຍນັບມັນຄົບແລ້ວ 3 ລ້ານເຕັມແລ້ວ ຄົບແລ້ວຂ້ອຍນັບ ນັບເບິ່ງກ່ອນ ນັບເທື່ອລະແໜບ ຈະກະປົງໄວ້ກ່ອນ ໂຕໜຶ່ງກໍມັນຍາກ ດີໃຈນຳແຫຼະລຸງນ້ອຍກະ ໂດຍ ຄົບບໍ່? ຄົບເນາະ ຄົບແລ້ວ ຂອບໃຈເພິ່ນແດ່ ຂອບໃຈຜູ້ໃຫຍ່ເພິ່ນແດ່ ຂອບໃຈເດີ ແມ່ເພິ່ນຢູ່ເມືອງນອກ ຢູ່ເມືອງນອກ ໂດຍ ຢູ່ດີມີແຮງ ໝົດທຸກໝົດໂສກໝົດໂລກໝົດໄພແລ້ວປີໃໝ່ ແມ່ນ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ໂດຍ ຢູ່ດີມີແຮງເນາະ ຂອບມົກຂອບໃຈ ແລ້ວບາດນີ້ພີ່ນ້ອງເນາະ ມື້ນີ້ກໍແລ້ວແຫຼະ ດີໃຈນຳຫຼາຍໆ ໂອເຄ ຂອບໃຈ ຂອບໃຈ ກັບກ່ອນນະບາດນີ້ເດີ ໂດຍ ສະບາຍດີ ສະບາຍດີ.